ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນນີ້. ໂອ້ ຈະປະມານນີ້ ພຸ້ນໄປພຸ້ນ ນີ້ເພິ່ນຍ່າງຈະປະມານນີ້ ພໍ່ແມ່ພີ່ນ້ອງນີ້. ເຮືອນ ອໍ ໄດ້ລະ ໄດ້ລະ ມາ ເຮືອນຈາກນີ້ເຮົາກໍມາເອົາຂາເອົາ ກະຖືວ່າຍ່າງໄດ້ຢູ່ເນາະ ຍ່າງໄດ້ໃນລະດັບໜຶ່ງ ພໍໄປພໍມາ. ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະຕອນນີ້ເນາະ ລະຫວ່າງກາງການເດີນທາງຂອງທີມງານເຮົາເນາະ ກໍຄືທາງຄູດອຍ ພຸ້ນ ຄູດອຍນັ່ງຫຼໍ່ໆ ແອັກຊັນຢູ່ພຸ້ນນີ້. ສະບາຍດີພີ່ນ້ອງ. ໂດຍ ພີ່ນ້ອງ ສະບາຍດີເດີ. ຖືກ້ອງ ພໍ່ແມ່ພີ່ນ້ອງເອີຍ. ມືກ້ອງ ຕອນນີ້ ມືໂປ. ເຮົາມາຮອດທີ່ບ້ານອີ່ຫຍັງກໍ ຄູຂຽວ? ບ້ານວຽງໃໝ່. ບ້ານວຽງໃໝ່ ເມືອງນາແລ ແຂວງຫຼວງນ້ຳທາເນາະ. ກະລະຫວ່າງກາງທີ່ເຮົາຂີ່ລົດຈັກມາ ເຮົາກະເຫັນບ້ານວຽງໃໝ່ ກະເລີຍວ່າແວະເຂົ້າມາ ແຕ່ວ່າປາກົດວ່າມາເຫັນອີກນ້ອງຜູ້ໜຶ່ງເນາະ ນ້ອງຜູ້ຍິງຫັ້ນນະ ກະເບິ່ງຈາກສະພາບຮ່າງກາຍກໍໜ້າຈະບໍ່ສົມບູນພໍປານໃດຫັ້ນນະ. ທາງທີມງານເຮົາກໍເລີຍວ່າຢາກເຂົ້າມາຖາມຂ່າວຖາມຄາວນ້ອງເບິ່ງວ່າເປັນຈັ່ງໃດເນາະ. ພໍທີ່ເຮົາຈະຊ່ວຍອີ່ຫຍັງກັນໄດ້ກະຈະຊ່ວຍໃຫ້ກຳລັງໃຈກັນໄປເນາະ. ຕອນນີ້ເຮົາກະມາຢູ່ທີ່ເຮືອນຂອງເພິ່ນເປັນທີ່ຮຽບຮ້ອຍນະ ເຮືອນຂອງເພິ່ນ. ໂອ້ໂທ້ ອັນນີ້ເປັນເຮືອນຈັດສັນເນາະ ຄູຄິວເນາະ. ໂດຍ ແມ່ນລະ. ອໍ ຄືກັນໝົດເລີຍ. ແນ່ນ້ອງເພິ່ນກໍແບບນີ້ແຫຼະ ພໍ່ແມ່ພີ່ນ້ອງ. ມາພີ້ມາ. ໂອ້ ເພິ່ນຈະຍ່າງແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ນັ່ງ ນັ່ງພີ້ກໍໄດ້ລູກ. ນັ່ງຕາງພຸ້ນໄປ. ເພິ່ນຈະເປັນປະມານນີ້ ພໍ່ແມ່ພີ່ນ້ອງ. ດຽວເຮົາຈະໃຫ້ອ້າຍເພິ່ນແປກ່ອນ. ສະບາຍດີອ້າຍ. ເຈົ້າ ສະບາຍດີ. ໂດຍ ອັນນັ່ງຢູ່ພຸ້ນ. ດຽວເຮົາຂໍລົມນຳໜ້ອຍໜຶ່ງກ່ອນ. ດຽວກ່ອນອື່ນນ້ອງຂໍແນະນຳຕົວກ່ອນເດີ ນ້ອງຊື່ລີເດີ. ໂດຍ. ນ້ອງຊື່ລີ ເປັນຄົນຢູ່ບໍ່ແກ້ວພຸ້ນແຫຼະ. ໂດຍ ອັນອະນຸຍາດຖາມໄດ້ ອ້າຍຊື່ຫຍັງເດ້? ຊື່ພອນສະຫວັນ. ຊື່ພອນສະຫວັນເນາະ. ໂດຍ. ຢູ່ບ້ານວຽງໃໝ່ ເມືອງນາແລ ແຂວງຫຼວງນ້ຳທາເນາະ. ໂດຍ. ອໍ ເຮືອນອ້າຍຢູ່ໃສເດ້ເຮືອນ? ຢູ່ເທິງພຸ້ນ. ເຮືອນອ້າຍຍັງນ້ອຍ ເຮືອນອ້າຍປຸກເອົາເອງເລີຍ ປຸກເອງ. ໂອ້ ແລ້ວອ້າຍບໍ່ໄດ້ເຮືອນຈັດສັນນຳເພິ່ນນະ? ລົງເຮືອນໃໝ່ໆນີ້. ອໍ ໂດຍໆ. ໂອ້ ອ້າຍກໍຍັງສຸດຄວາມລຳບາກແຫຼະທຸກມື້ນີ້. ອໍ ອາຊີບເຮັດຫຍັງກໍເຮັດໄຮ່ນີ້? ເຮັດໄຮ່ກໍເຮັດ ປາດຢາງ ປາດຢາງກໍຢາງໜ້ອຍໜຶ່ງ ມັນກໍບໍ່ກຸ້ມກິນແຫຼະ. ອໍ ອາໄສອາຊີບກໍ່ສ້າງ. ອໍ ມາຫາກິນດ້ວຍກໍ່ສ້າງນີ້ຫຼາຍກວ່າ. ບ້ານນີ້ນີ້ເປັນບ້ານຈັດສັນນະ ເບິ່ງເຮືອນກໍຄືກັນໝົດເນາະ. ຄືກັນໝົດ. ອໍ ແມ່ນຈັດສັນໂຄງການອີ່ຫຍັງເດ້ອ້າຍ? ໂຄງການເຂື່ອນໄຟຟ້ານ້ຳທາ 1. ອໍ ໄຟຟ້ານ້ຳທາ 1. ແມ່ນແລ້ວ. ໂອ້ ບໍ່ແມ່ນອັນຢູ່ແຂວງບໍ່ແກ້ວນະ? ແມ່ນ. ໄຟຟ້ານ້ຳທາ 1 ນີ້ຢູ່ເມືອງຜາອຸດົມເດ້ເນາະ. ແມ່ນ. ໂອ້ ມັນມາຮອດພີ້ເນາະ. ຮອດພີ້ ເພາະວ່ານ້ຳທາ 1 ນີ້ມັນຈະເປັນສາຍເມືອບໍ່ແກ້ວກໍໄດ້ ໄປວຽງກໍໄດ້ນີ້. ອໍ ໂດຍໆໆ. ອໍ ຄູຄິວ ອັນນີ້ມັນໂຄງການຈັດສັນນ້ຳທາ 1 ເຂື່ອນໄຟຟ້ານ້ຳທາ 1. ແມ່ນເນາະ. ຕັ້ງຢູ່ເມືອງຜາອຸດົມຫັ້ນເນາະ. ແມ່ນ. ໂອ້ ໂດຍໆ ເພິ່ນກໍເລີຍວ່າຕັ້ງເຮືອນໃຫ້ຄືກັນໝົດເນາະ. ໂດຍ ແລ້ວເຮົາມາເຫັນນ້ອງຜູ້ນີ້ເນາະ ເພິ່ນຊື່ຫຍັງເກາະ? ຊື່ຫຼ້າ. ນ້ອງຫຼ້າເນາະ. ໂດຍ. ອາຍຸຈັກປີແລ້ວເດ້? 12 ປີ. 12 ປີອະ. ອໍ ພໍ່ແມ່ເພິ່ນໄປຫຍັງເດ້? ໄປເຮັດໄຮ່ພຸ້ນ ໄປຖາງໄຮ່ມື້ນີ້. ໄປຖາງໄຮ່ເນາະ. ໂດຍ. ແລ້ວນ້ອງຢູ່ຄົນດຽວ? ຢູ່ກັບຜູ້ເຖົ້ານີ້. ອໍ ຜູ້ເຖົ້ານັ່ງຢູ່ຫັ້ນນະເນາະ. ແມ່ນ. ສະບາຍດີຜູ້ເຖົ້າ. ເພິ່ນກໍໄດ້ຍິນຢູ່ຫວາ? ຍິນຢູ່. ຍິນຢູ່. ຍິນກໍຍິນບໍ່ຊັດເຈນນະ. ບໍ່ຊັດເຈນ. ອໍ ຍິນໜ້ອຍເນາະ. ຍິນໜ້ອຍໜຶ່ງ. ເພິ່ນກໍເຖົ້າແກ່ແລ້ວເດ້ເນາະ. ແມ່ນແຫຼະ ເຖົ້າແກ່ແລ້ວ ອາຍຸຮອດ 70 ປາຍແລ້ວ. ໂດຍ ແລ້ວພໍ່ແມ່ຂອງນ້ອງຫຼ້ານີ້ ເພິ່ນມີລູກນຳກັນຈັກຄົນເດ້? ມີອັນນະ ຈັກຄົນ ປູ່ ມີໜຶ່ງແມ່ນຮັກ ສອງແມ່ນອັນນະ ເພນ ສາມແມ່ນອິງ. ໂດຍ. ສີ່ ຜູ້ນີ້ຜູ້ສຸດທ້າຍ. ໂອ້ ຜູ້ສຸດທ້າຍເນາະ. ສີ່ຄົນ. ໂອ້ ນ້ອງຫຼ້ານີ້ເກີດມາແລ້ວເປັນແບບນີ້ເລີຍຫວາ? ເປັນແບບນີ້ແຕ່ເກີດເລີຍ. ໂດຍ. ໂຮງຮຽນກໍບໍ່ໄດ້ເຂົ້າ ຖືວ່າຂາດການສຶກສາເລີຍ. ໂອ້ ເພິ່ນຕອນຢູ່ໃນທ້ອງໃນຫຍັງນີ້ ພໍ່ແມ່ເພິ່ນກໍໄປຝາກທ້ອງຢູ່ຫວາ? ແຕ່ເກົ່ານີ້ເຂົາບໍ່ຝາກທ້ອງ ເຂົາຍັງຢູ່ບ້ານເກົ່າຢູ່ພຸ້ນເນາະ. ຕອນນັ້ນຫັ້ນເຂົາບໍ່ຮູ້ວ່າຊິຝາກທ້ອງຝາກຫຍັງແຫຼະ. ໂອ້ ຖືວ່າແມ່ນແບບອັນນ່າຊົນນະບົດ ແຕ່ເກົ່າເນາະ ແຕ່ເກົ່າແຕ່ກ່ອນເຂົາຢູ່ພຸ້ນເທິງ. ໂດຍ ແບບມັນຢູ່ຫ່າງໄກເນາະ. ຫ່າງໄກສອກຫຼີກ. ດຽວນີ້ພາກລັດຍົກຍ້າຍໃຫ້ລົງມາຕອນທຳອິດຫັ້ນເນາະ ຕອນ ໂດຍ ອັນນ່າເຈົ້າເມືອງບຸນຊີນີ້ ຢາກຮວບໂຮມອັນນ່າປະຊາຊົນໃຫ້ຢູ່ເປັນຈຸດເປັນບ່ອນນີ້ ຢູ່ ໂດຍ ດ້ວຍຄວາມສາມັກຄີກັນ. ອໍ ແລະໄປຢູ່ອັນນ່າຫ້ວຍໂທດນີ້. ໂດຍ ແລ້ວບັດນີ້ນີ້ ໃນເມື່ອຖືກອັນນ່າໄພນ້ຳຖ້ວມຈັ່ງນີ້ເນາະ ເຂື່ອນໄຟຟ້ານ້ຳທາ 1 ນີ້ ເຂົາກໍເລີຍຍົກຍ້າຍໃຫ້ມາທ້ອນໂຮມເຂົ້າກັນ ໃຫ້ເປັນອັນນ່າໜຶ່ງດຽວໃຈດຽວສາມັກຄີກັນ ບໍ່ວ່າແຕ່ລາວລຸ່ມ ບໍ່ວ່າລາວເທິງ ໃຫ້ເປັນບ້ານດຽວກັນ. ອໍ ຖືວ່າຕັ້ງວ່າບ້ານວຽງໃໝ່ເລີຍ. ໂດຍ ແຕ່ກ່ອນນີ້ບ້ານລາວລຸ່ມນີ້ຈະເປັນບ້ານຫາດແຕ້ເນາະ. ໂດຍ ເທິງຫັ້ນຈະເປັນບ້ານພູໂຮນ. ອໍ ດຽວນີ້ມາສາມັກຄີໃຫ້ເປັນວຽງໃໝ່ເລີຍ. ເປັນບ້ານດຽວກັນເລີຍເນາະ. ເປັນວຽງໃໝ່. ອໍ ໂດຍ ປ້າ ອີ່ຕົນນ້ອງເພິ່ນເນາະ ແບບຕອນນັ້ນກໍບໍ່ມີ ແບບຢູ່ໄກເດ້ເນາະ. ແມ່ນ ກໍເລີຍວ່າບໍ່ໄດ້ມາຝາກທ້ອງຝາກຫຍັງເນາະ ກໍເກີດມາກໍເປັນແນວນີ້ເລີຍເນາະ. ແມ່ນ. ນີ້ພໍ່ແມ່ພີ່ນ້ອງ ແບບອະນຸຍາດເດີ ຕີນເພິ່ນຈະບໍ່ຊື່ເນາະ. ບໍ່ຊື່ເລີຍ. ອໍ ແລ້ວກໍຈະແລບໄປເນາະ. ເຂົາກໍເອົາໄປປົວຫຼາຍບ່ອນແຫຼະ ແຕ່ບໍ່ດີ. ອໍ ຕອນຍັງນ້ອຍເອົາໄປປົວ. ແມ່ນ ຕອນກຳລັງຮຽນຍ່າງນີ້ ເຂົາເອົາໄປປົວກໍບໍ່ດີ. ບໍ່ດີເນາະ. ເຄີຍໄປປົວຮອດໃສເດ້? ໂອ້ ເຂດອຸດົມໄຊ ເຂດເຂົາເມືອຈີນ ເຂົາກໍເມືອແຫຼະ ບໍ່ດີ. ອໍ ແລ້ວອະນຸຍາດຖາມໜຶ່ງ ອ້າຍນີ້ເປັນພີ່ນ້ອງຂອງນ້ອງຫຼາ? ຖືວ່າອ້າຍນີ້ອອກຈາກວຽງຂຶ້ນມາຢູ່ນີ້ໄດ້ 10 ປີມານີ້ ຖືວ່າຕັ້ງເພິ່ນນີ້ເປັນພໍ່ຮັກ. ອໍ ໂດຍ ໂດຍ ກໍສ້າງຮັກສ້າງແພງກັນເນາະ. ໂດຍ ແມ່ນແຫຼະ. ໂດຍ ໂດຍ ເພິ່ນມີຫຍັງເພິ່ນກໍຊ່ວຍເຫຼືອເຮົາ ເຮົາມີຫຍັງຊ່ວຍເຫຼືອເພິ່ນໄປຫັ້ນ. ອໍ ໂດຍ ອັນແບບນີ້ນີ້ໄປໂຮງຮຽນບໍ່ໄປ ຕັ້ງແຕ່ຕອນຍັງນ້ອຍບໍ່ໄດ້ໄປເລີຍ? ບໍ່ໄປເລີຍ ຖືວ່າຂາດການສຶກສາເລີຍ. ໂຮງຮຽນຢູ່ໄກອະ ຫຼືວ່າແນວໃດເດ້? ໂຮງຮຽນກໍຢູ່ຕິດກັບບ້ານ. ຢູ່ຕິດກັບບ້ານນີ້ ແຕ່ບໍ່ໄປອະ. ປ້າວ່າໄປກໍໜ້າຈະໄດ້ນະ ນ້ອງວ່ານະ. ວ່າຈະໄດ້ ແຕ່ ອ້າຍວ່ານີ້ຄືວ່າຈະໄດ້ ຄັນເຂົານຳສົ່ງໄປແຕ່ນ້ອຍນີ້. ແມ່ນເນາະ ເນາະ. ຄືວ່າຈະໄດ້. ແຕ່ວ່າຖ້າໄປແຕ່ນ້ອຍຫັ້ນກໍຈະມີຄວາມຮູ້ເນາະ ອ່ານໜັງສືຫຍັງກໍໄດ້ ກໍພໍໄຄຫັ້ນນະເນາະ. ຄັນວ່າເຮົາອ່ານບໍ່ອອກ ອ່ານບໍ່ໄດ້ ເຮົາກໍຈະຮູ້ວ່າໂຕຫຍັງມັນເປັນໂຕຫຍັງເນາະ. ໂດຍ ແມ່ນ. ອັນນີ້ເພິ່ນບໍ່ສົ່ງໄປເລີຍ. ແບບຫົວຊາ ຫົວເປັນຄົນພິການແບບນີ້ແລ້ວ ປະເລີຍນີ້. ໂດຍ ໂດຍ ແຕ່ລະມື້ນີ້ນ້ອງອາໄສດຳລົງຊີວິດນີ້ຢູ່ບ້ານນີ້ເນາະ ຢູ່ບ້ານນີ້ແຫຼະເນາະ. ແມ່ນແຫຼະ. ບໍ່ໄດ້ໄປທາງໃດເນາະ. ບໍ່ໄດ້ໄປທາງໃດ. ເຮັດວຽກເຮັດການຫຍັງກໍບໍ່ໄດ້ອະ. ບໍ່ໄດ້. ບໍ່ໄດ້ເນາະ. ອາຊີບຂອງພໍ່ແມ່ຂອງນ້ອງຫຼານີ້ເຮັດຫຍັງເດ້? ເຮັດໄຮ່ ແລ້ວກະລ້ຽງສັດ ແລ້ວກະເຮັດຢາງພາລາແບບນີ້ແຫຼະ ປູກຢາງພາລາ ອາໄສປາດຢາງພາລາ. ໂດຍ ກະພໍກິນພໍຫຍັງຢູ່ ບໍ່ອຶດບໍ່ຢາກຫຍັງຢູ່ເນາະ. ບໍ່ອຶດບໍ່ຢາກຫຍັງແຫຼະ. ໂດຍ ໂດຍ ກະດີໃຈລະຊັ້ນ ແຕ່ວ່າຮັກສົງສານທາງນ້ອງຫຼານີ້ເນາະ. ແມ່ນແຫຼະ ເພິ່ນເກີດມາເປັນນີ້ເນາະ. ໂດຍ. ອັນເຮົາເວົ້ານຳນ້ອງກໍຮູ້ບໍ່? ຮູ້. ອັນນາງ ຊື່ຫຍັງເດ້? ຊື່ຫຍັງເດ້? ອໍ ອັນນ້ອງຫຼ້າອາຍຸຈັກປີແລ້ວເດ້? ອາຍຸ 14 ເຈົ້າ. ເພື່ອເວລາເຮົາປາກໄປນ້ອງກໍຮູ້ຢູ່ເນາະ. ຮູ້ ແຕ່ເວລາລາວຊິປາກຕອບເຮົານີ້ ລີ້ນສັ່ນຈັ່ງນີ້ນີ້. ອໍ ສັ່ນແບບນີ້. ໂດຍ ແບບຄວບຄຸມບໍ່ໄດ້ເນາະ ຄອນໂທລບໍ່ໄດ້ ພໍ່ແມ່ພີ່ນ້ອງ. ຫຼ້າ ແຕ່ລະມື້ນີ້ໄດ້ໄປຫຼິ້ນຢູ່ເຂດບ້ານນີ້? ໄດ້ໄປ. ແຕ່ໄປຫຼິ້ນນຳຫຼານຊື່ໆ. ໄປຫຼິ້ນນຳຫຼານ ຕົ້ນກ້າ. ບາງທີກໍປັກສຸກປັກສວນລົ້ມໄປຫັ້ນແຫຼະ. ໂອ້ ຍ່າງໄປກໍລົ້ມໄປແດ່ເນາະ. ຫຼ້າ ເວລາອ້າຍເວົ້າໄປນີ້ນ້ອງຮູ້ບໍ່? ເຂົ້າໃຈບໍ່? ເຂົ້າໃຈເນາະ ແຕ່ວ່າຫາກຊິຕອບກັບມາເຮົາຫາກບໍ່ໄດ້ເນາະ ປາກບໍ່ໄດ້. ຕອບຍາກ. ຫຼ້າໄດ້ 14 ປີແລ້ວ ແມ່ນນະ? ແມ່ນ. ແມ່ນແນ່ ກໍເວົ້າໄດ້ເດ້ເນາະ. ຄັນສົ່ງເຂົ້າໂຮງຮຽນແຕ່ນ້ອຍບາງທີເນາະ. ແມ່ນ. ບໍ່ສ້າງກະຢ່າ ແຕ່ ແມ່ນ ຄົນສອນຢູ່ກະດານມາຈະຈື່ໄວ້ເລີຍເນາະ. ແມ່ນ ມັນຮູ້ແມ່ນໂຕຫຍັງ ໂຕຫຍັງ. ແລ້ວມາຂຽນໂຊຟາຫັ້ນ. ຫຼ້າ ແມ່ກໍຂຽນ ຫຼ້າ ແບບນີ້ ບໍ່ໄດ້ໄປໄຮ່ນຳແມ່ ບໍ່ໄດ້ໄປເນາະ ຍ່າງບໍ່ໄດ້ເນາະ. ຍ່າງໄປກໍລົ້ມ. ຍ່າງໄປກໍລົ້ມ. ເປັນແນວໃດລະ ລຳບາກບໍ່ໃນການໃຊ້ຊີວິດນະ? ບໍ່ຮູ້. ລຳບາກໂອ້ເນາະ ຍ່າງບໍ່ໄດ້ເນາະ. ທາງຢາກ ທາງຢາກໄປກໍໄປບໍ່ໄດ້. ບາງມື້ກໍໄຫ້ຢາກເມືອ ໄຫ້ນຳພໍ່ແມ່ ແຕ່ຕົວເອງຍ່າງບໍ່ໄດ້. ໂດຍ ນ້ອງກໍຢາກເມືອເນາະ. ຢາກເມືອຢາກໄປນຳຄົນນີ້. ກະເລື່ອງເຂົ້າເລື່ອງນ້ຳເພິ່ນກະມີກິນຢູ່ ພໍ່ແມ່ພີ່ນ້ອງ ພໍ່ແມ່ເພິ່ນດຸໝັ່ນຢູ່ ເພາະວ່າພໍ່ແມ່ເພິ່ນນັ້ນເຮັດໄຮ່ເຮັດຫຍັງເນາະ. ໂດຍ. ດຽວຈະໃຫ້ນ້ອງຫຼ້າເພິ່ນຍ່າງໃຫ້ FC ເບິ່ງໜ້ອຍໜຶ່ງເນາະ. ຫຼ້າຍ່າງມາຫາອ້າຍເນີ ລອງເບິ່ງ ພໍ່ແມ່ພີ່ນ້ອງ. ຍ່າງຢູ່ພຸ້ນນະ. ນີ້ ນີ້ຍ່າງຢູ່ນີ້. ນີ້ ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນນີ້. ໂອ້ ຈະປະມານນີ້ ໂອ້ ໄປພຸ້ນ ນີ້ເພິ່ນຍ່າງຈະປະມານນີ້ ພໍ່ແມ່ພີ່ນ້ອງນີ້. ເຮືອນ ອໍ ຈາກ ໄດ້ລະ ໄດ້ລະ ມາ ເຮືອນຈາກນີ້ລາວກໍມາເອົາຜ້າເອົາ ເອົາ ກະຖືວ່າຍ່າງໄດ້ຢູ່ເນາະ ຍ່າງໄດ້ໃນລະດັບໜຶ່ງ ພໍໄປພໍມາ ນີ້ ກະຖ້າທຽບກັບນ້ອງລັດ ນ້ອງປາລີແລ້ວ ນ້ອງຫຼ້ານີ້ຖືວ່າດີກວ່າ ເພາະວ່ານ້ອງນີ້ເຄີຍເຫັນຄົນພິການນີ້ ບາງຄົນນີ້ຈົນໄປບໍ່ໄດ້ເລີຍ. ແມ່ນ. ອັນ ອ້າຍ ອອກມາທາງນີ້ໜ້ອຍໜຶ່ງໄປ ອອກມາທາງນີ້ໜ້ອຍໜຶ່ງ. ອັນນ່າ ບາງຄົນນີ້ຄານໄປແລ້ວກໍວ່າ ນ້ອງເຄີຍໄປຫຼາຍທີ່ຫຼາຍບ່ອນນະ ບາງຄົນນີ້ໄປສ່ຳນ້ອງຫຼ້ານີ້ບໍ່ໄດ້ ຄານໄປ. ເພາະອ້າຍຄືກັນ ຢູ່ປະເທດລາວນີ້ຍັງແຕ່ບ້ານພູໂທນ ອ້າຍບໍ່ໄດ້ໄປ ທົ່ວໝົດແລ້ວ. ບໍ່ແກ້ວໄປໝົດ ເນາະ. ທົ່ວ ຕອນນັ້ນອ້າຍຢູ່ອັນນ່າ ບໍລິສັດລາວຈະເລີນສິນ ອັນນ່າ ຕອນນັ້ນອ້າຍຍັງເຮັດວຽກຢູ່ອັນນ່າ ໂຮງກະຈາຍສິນແຫ່ງຊາດ. ອໍ ໂດຍ. ຢູ່ບໍລິສັດຖະແຫຼງຂ່າວວັດທະນະທຳ. ໂດຍ. ອ້າຍໄປໝົດ. ໂດຍ ໂດຍ. ໂອ້ ເຮົາມາລົມຖືກຄົນແລ້ວຊັ້ນນະ ເພິ່ນຮູ້ດີຢູ່ ເພິ່ນເຄີຍໄປຫຼາຍທີ່ຫຼາຍບ່ອນນີ້. ກະບໍ່ຊັ້ນກະແນວນີ້ເຮົາໄດ້ເຂົ້າມາເຫັນແລ້ວນະ ເຮົາກໍຢາກມາໃຫ້ກຳລັງໃຈນ້ອງຫຼ້ານີ້ແຫຼະ. ນ້ອງຫຼ້າ ນ້ອງຢາກໄດ້ອີ່ຫຍັງບໍ່? ຮະ? ບໍ່ຮູ້. ບໍ່ຮູ້. ເສື້ອມີຫຼາຍແລ້ວບໍ່ ເສື້ອນະ? ກໍແບບນີ້ແຫຼະ ມັນຫຍຸ້ງຍາກ ບໍ່ມີ ເສື້ອຜູ້ໃດມີເຄື່ອງເກົ່າເຄື່ອງແກ່ ລູກຫຼານເຂົາ ເຂົາມາໂພດທານໃຫ້. ອໍ ແບບນີ້ແຫຼະ. ໂດຍ ໂດຍ. ບໍ່ມີເນາະເສື້ອເນາະ ມີແຕ່ເຂົາມາໃຫ້ນຸ່ງເນາະ. ເປັນສົ້ງເປັນຫຍັງກໍມີນຸ່ງນະ? ບໍ່ມີ. ບໍ່ມີ. ຢາກໄດ້ບໍ່ລະ? ຢາກໄດ້ບໍ່ ເສື້ອໄໝນີ້ນະ? ບໍ່ຢາກໄດ້. ເສື້ອໄໝຢາກໄດ້ບໍ່? ນີ້ ມື້ແຮມນີ້ມາ ບາຈຸເດແຕບກັບເມຕະກີ້ ນີ້ຢາກໄດ້. ຢາກໄດ້ເນາະ. ເພິ່ນຟັງເຮົາບໍ່ເຂົ້າໃຈຕິເນາະ. ໂດຍ ໂດຍເນາະ ພໍ່ແມ່ພີ່ນ້ອງເພິ່ນກະຢາກໄດ້ຢູ່ ແຕ່ເພິ່ນກະເວົ້າບໍ່ເປັນຫັ້ນນະ. ມື້ນີ້ອັນພໍ່ແມ່ເພິ່ນກະບໍ່ຢູ່ເດ້. ເອີລະ ບໍ່ຊັ້ນອ້າຍຈະເອົາເງິນໃຫ້ໄວ້ໄປຊື້ເສື້ອເນີ. ແຕ່ກີ້ຄູຄິວໃຫ້ເທົ່າໃດເກາະ 100,000 ອະ? ແມ່ນ. ແລ້ວກໍບວກກັບເງິນອ້າຍນີ້ກໍໄວ້ໄປຊື້ເສື້ອ. ຖ້າເອົາເງິນຄູຄິວຊື້ເສື້ອ ກໍເອົາເງິນອ້າຍນີ້ຊື້ສົ້ງຊື້ຫຍັງເນີ. ເນາະ ພໍ່ແມ່ພີ່ນ້ອງເຮົາກໍໄດ້ມາເຫັນ ແລ້ວກໍຊິໃຫ້ກຳລັງໃຈນ້ອງນີ້ແຫຼະ. ອັນນີ້ຫັ້ນເປັນເງິນຂອງແມ່ໂຣສຢູ່ທາງສະຫະລັດເນີ 100,000 ກີບ ອ້າຍຈະໃຫ້ນ້ອງໄວ້ຊື້ເສື້ອເນີ. ໄດ້ ຂອບໃຈເດີ. ຂອບໃຈນະ. ຂອບໃຈ. ໂດຍ ເພິ່ນກະມີການຕອບສະໜອງຕໍ່ເຮົາຢ່າງດີເລີຍແຫຼະເນາະ. ແຕ່ວ່ານ້ອງຮັກເປັນອັນນີ້ກະລະ ອ້າຍໄດ້ມາທີ່ນີ້ແລ້ວກໍມາເຫັນກະ ຈຸອ້າຍກໍບໍ່ມີຫຍັງຈະໃຫ້ຫຼາຍ ກໍມີແຕ່ເງິນເລັກໆນ້ອຍໆໃຫ້ຊື້ເຄື່ອງໃໝ່ ເປັນກຳລັງໃຈໃຫ້ນ້ອງສູ້ໆເນີ. ບໍ່ຕ້ອງທໍ້ ບໍ່ຕ້ອງຖອຍເນີ. ຂອບໃຈເພິ່ນແດ່ ແຖມລອບໜຶ່ງໃຫ້. ໂດຍ. ຜູ້ ເຖິງວ່າເຮົາຈະເກີດມາບໍ່ສົມບູນກະຢ່າ ກະສູ້ຕໍ່ໄປ ໃນເມື່ອມັນເປັນແບບນີ້ແລ້ວ. ຄົນອື່ນນີ້ເປັນໜັກກວ່ານ້ອງກໍຍັງມີ ບາງທີນ້ອງອາດຈະບໍ່ເຄີຍເຫັນ. ຈຸອ້າຍກໍບໍ່ມີຫຍັງ ມີແຕ່ ບໍ່ເຄີຍໄປບໍ່ໄດ້ ໃຫ້ກຳລັງໃຈແຫຼະ. ອໍ ຢູ່ແຕ່ບ້ານນີ້ ໄປບໍ່ໄດ້ ບໍ່ໄດ້. ເອົາ ບໍ່ຊັ້ນກັບກ່ອນເດີຫຼານເດີ ກັບກ່ອນເດີ ບາຍບາຍ. ເປັນບໍ່? ໂດຍ ຂອບໃຈຫຼາຍເດີອ້າຍເດີ. ເຈົ້າ. ຂອບໃຈຫຼາຍທີ່ເພິ່ນຊ່ວຍແປໃຫ້. ໂທ້ ພໍ່ແມ່ພີ່ນ້ອງເອີຍ ອັນນີ້ກໍຄືເປັນເຮືອນຂອງເພິ່ນ ເປັນເຮືອນຈັດສັນເນາະ ກະຍົກຍ້າຍມາຈາກ ຊິວ່າຈັ່ງໃດ ຈາກໜ້າເຂື່ອນເນາະ. ຕອນທຳອິດນັ້ນ ບ້ານເຮືອນຂອງເພິ່ນອາດຈະຢູ່ຕໍ່ໜ້າເຂື່ອນໄຟຟ້ານ້ຳທາ 1. ເຂື່ອນໄຟຟ້ານ້ຳທາ 1 ນີ້ມັນຢູ່ຕິດກັບ ມັນຢູ່ເມືອງຜາອຸດົມ ແຂວງບໍ່ແກ້ວ ເປັນເມືອງຂອງທີ່ເຮົາຢູ່ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ກະມັນມີຊາຍແດນຕິດກັບເມືອງນີ້ຫັ້ນນະ ກະເລີຍວ່າຕ້ອງໄດ້ຍົກຍ້າຍອອກມາເນາະ. ເຮືອນກໍຈະເປັນລັກສະນະປະມານດຽວເລີຍເນາະ. ນີ້ ໄປຮັບຊົມເບິ່ງນຳກັນ ເຮືອນນະ ກໍເປັນລັກສະນະປະມານດຽວກັນແບບນີ້ເປະໝົດທຸກຫຼັງນະ ເພາະວ່າເປັນບ້ານຈັດສັນເດ້ເນາະ. ສຳລັບອັນນີ້ກໍຄືເປັນເຮືອນຂອງນ້ອງຫຼ້າເນາະ ເພິ່ນພິການ ເພິ່ນພິການຕັ້ງແຕ່ຕອນກຳເນີດພຸ້ນແຫຼະ ກໍເລີຍວ່າເຮັດໃຫ້ເພິ່ນນັ້ນເປັນລັກສະນະປະມານນີ້ເນາະ. ຕອນນີ້ອັນພໍ່ຂອງນ້ອງຫຼ້າກັບແມ່ກໍໄປຖາງໄຮ່ເນາະ ໄປຖາງໄຮ່ເຮັດໄຮ່ ອາຊີບຫັ້ນນະ ເຮັດໄຮ່ເນາະ ເຮົາກໍເລີຍບໍ່ໄດ້ເຫັນເພິ່ນຊ້ຳ ແຕ່ວ່າເຮົາໄດ້ມາພົບມາພໍ້ກັນ ເຮົາກໍໃຫ້ກຳລັງໃຈເພິ່ນໄປເນາະ. ທາງຄູຄິວແດ່ ບ່າວລີແດ່ ຊ່ວຍກັນເນາະ ຄົນລະເລັກຄົນລະນ້ອຍ ກໍເອົາໄວ້ໃຫ້ນ້ອງຫັ້ນຊື້ເປັນສົ້ງເປັນເສື້ອ ເປັນອີ່ຫຍັງຕ່າງໆຫັ້ນແຫຼະ ເອົາໄວ້ນຸ່ງເນາະ ເປັນກຳລັງໃຈໃຫ້ເພິ່ນ. ເອົາບຸນຈັນກັບເມຍເຮົາກໍເປັນພີ່ນ້ອງກັນ ເຂົາເອີ້ນຕາຫຼວງ ຕາຫຼວງ. ໃນປັດຈຸບັນນີ້ກໍມີບ່າວແສງ ໂອ້ ຫົວບ່າວແສງ ໂອ້ ແສງພວຍຄອນເດ້. ທາງຄູຄິວກຳລັງລົມປຶກສາຫາລືກັນ ມີຄູດອຍກໍນັ່ງກອດເຂົ່າຢູ່ນີ້ ເອີຍ ບໍ່ແມ່ນກອດເຂົ່າ ກອດແຂນ. ມັນກໍເອົາເມຍຢູ່ຫັ້ນ ບໍ່ແມ່ນ ອີ່ຕົນນ້ອງເພິ່ນເນາະ. ໂດຍ ແມ່ນແຫຼະ. ກ້ອນ ກ້ອນ ແມ່ນເນາະ ມັນຕິດເພດານເດ້. ແຕ່ວ່າຄູດອຍ ນ້ອງຫຼ້ານີ້ຍັງໄປໄດ້ ຖ້າທຽບກັບນ້ອງປາລີກັບນ້ອງລັດນີ້ ໂດຍ ນ້ອງປາລີກັບນ້ອງລັດນີ້ຖືວ່າໜັກກວ່ານີ້ຫຼາຍເທື່ອ ແບບຄານໄປເລີຍນະ. ໂດຍ ໂດຍ ໂດຍ. ເນາະ ແຕ່ວ່າແນວໃດກໍອີ່ຕົນເນາະ ແບບນີ້ກໍເຮັດວຽກເຮັດການອີ່ຫຍັງກໍບໍ່ໄດ້ຫັ້ນນະ ອີ່ຕົນນ້ອງ. ໄປໂຮງຮຽນໂຮງຫຍັງກໍບໍ່ໄດ້ໄປເນາະ. ກໍມາເຫັນແລ້ວກໍພໍດີເປັນກຳລັງແຮງໃຈໃຫ້ກັບນ້ອງຫັ້ນລະພີ່ນ້ອງເອີຍ. ໂດຍ ບໍ່ມີໃຜດອກເນາະ ແມ່ນ ເກີດມາຢາກໃຫ້ເປັນຈັ່ງຊີ້ນະ ຜູ້ໃດກໍປາດຖະໜາໃຫ້ເກີດມາແບບສົມບູນແບບໝົດຫັ້ນແຫຼະ. ແມ່ນ ແຕ່ກໍມັນເປັນໄປບໍ່ໄດ້ພີ່ນ້ອງເນາະ ຮ່າງກາຍຂອງນ້ອງເປັນຈັ່ງຊີ້ ເຮົາກໍເປັນກຳລັງແຮງໃຈກັບນ້ອງໄປ. ໂດຍ ໃຫ້ນ້ອງສູ້ຕໍ່ໄປ. ໂດຍ ກໍໂອເຄ ສຳລັບຄລິບນີ້ກໍຂໍຕົວລາໄປກ່ອນເນາະ. ໂດຍ ໂດຍ ສະບາຍດີ. ຄູດອຍ. ໂດຍ ໂດຍເນາະ ສະບາຍດີ. ກະເນາະ ສຳລັບຄລິບນີ້ບ່າວລີກໍຕ້ອງຂໍຂອບອົກຂອບໃຈທາງແມ່ໂຣສເນາະ ທີ່ໄດ້ສົ່ງເງິນມາໄວ້ນຳບ່າວລີເນາະ ຊຸດນີ້ກໍໄດ້ຊ່ວຍເຫຼືອນ້ອງໄປ 100,000 ກີບເນາະ ກະຂໍຂອບອົກຂອບໃຈ ຂໍອວຍພອນໄຊເນາະ ໃຫ້ທາງແມ່ ແລ້ວກະຄອບຄົວຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ນອນຫຼັບກະຂໍໄດ້ເງິນໝື່ນ ນອນຕື່ນກະຂໍໄດ້ເງິນແສນ ແບນມືກະຂໍໄດ້ເງິນລ້ານເນາະ ສາທຸ. ໂອເຄ ຖ້າຫາກວ່າທ່ານໃດເຂົ້າມາກໍຢ່າລືມກົດໄລກົດແຊເນາະ ເພື່ອໃຫ້ກຳລັງໃຈທາງທີມງານເຮົາ. ຖ້າຫາກວ່າລາຍລະອຽດບ່ອນໃດບໍ່ຄົບບໍ່ຖ້ວນ ກໍສາມາດເຂົ້າໄປເບິ່ງໄດ້ໃນຊ່ອງທີມງານເຮົາອີກສອງຊ່ອງເນາະ ຄູດອຍກັບຄູຄິວ ພໍ່ແມ່ພີ່ນ້ອງເອີຍ ອາດຈະລາຍລະອຽດເພີ່ມຂຶ້ນເນາະ. ກະສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ ສະບາຍດີ.